ເອື້ອຍຂາຍຫຍັງຫັ້ນນະ? ຂາຍໄຂ່ມົດແດງ. ໃສໆ ມາເບິ່ງແດ່. ໂອ້ ໂດຍ ໂດຍ ໂດຍ. ອໍ ມີແຕ່ໂຕຕຶງໆ ອັນນີ້. ອໍ ມັນຖືກນ້ຳແລ້ວບໍ່ເອື້ອຍ? ບໍ່. ຍັງບໍ່ຖືກນ້ຳເລີຍ. ໂດຍ ເຈົ້າໃສ່ແປ້ງບໍ່? ບໍ່. ດຽວສົດໆ ປາມັນໄຫຼອອກເອງ. ຈັບເດີ ເບິ່ງ ເບິ່ງນີ້. ແຊບ ແຊບ. ກ່ອງ 10,000. ໂດຍ. ມີຈັກກ່ອງອັນນີ້? ຂ້ອຍບໍ່ຮູ້ນັບ. ບໍ່ຮູ້ນັບ. ໂດຍ. ໂອ້ ເອົາ ດຽວໄປນັ່ງຖ້າເຮົາຢູ່ບ່ອນຮົ່ມເດີ ດຽວເຮົາລົງໄປຫາເດີ. ມີແປດກ່ອງນີ້ເອື້ອຍ. ແປດກ່ອງ. ແມ່ນບໍ່? ໂດຍ. ຖືກບໍ່ແປດກ່ອງ? ຖືກບໍ່ພີ່ນ້ອງ? ແປດກ່ອງພີ່ນ້ອງເອີຍ. ໝົດນີ້ມີແປດກ່ອງ ຖືກບໍ່? ຂ້ອຍກໍບໍ່ຮູ້ດາ ຖືກໝາ. ບໍ່ຮູ້ໜັງສືເລີຍ. ເພິ່ນຢາກໄດ້ 100,000 ເອົາ ເຮົາໃຫ້ເຈົ້າ 100,000 ເດີ. ຂອບໃຈເດີ. ແລ້ວກໍສ່ວນໂຕນີ້ເຮົາເອົາໃຫ້ລູກເຈົ້າ ຫຼືວ່າໃຫ້ເຈົ້າແມ່ນຊື້ຂອງກິນເດີ. ເດີ ເງິນໄຂ່ມົດແດງເຕັມຖົງແມ່ນກິນເດີ. ເອົາແມ່ນເມືອສູ່ລູກສູ່ຫຼານກິນເນາະ ມາມ່າ ພີ່ນ້ອງເອີຍ. ເວລາລູກເຈັບກະຂ້ອຍໄປໂຮງໝໍລະ ຜົວບໍ່ໄດ້ຊົນເລີຍ ໄປແຕ່ຜູ້ດຽວຂ້ອຍນີ້. ເວລາເຈົ້າອອກລູກຫະ? ໂດຍ. ແລ້ວພີ່ນ້ອງເອີຍເນາະ. ເອົາລອງ ບາຍບາຍ ບາຍບາຍ. ພີ່ນ້ອງເອີຍ ໄປ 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 ເມືອບາດນີ້. ໄດ້ເຫັນຮອຍຍິ້ມເພິ່ນແລ້ວກໍດີໃຈລະພີ່ນ້ອງເອີຍເນາະ. ບາດນີ້ບໍ່ຫວັງຫຍັງຫຼາຍ. ເອື້ອຍຂາຍຫຍັງຫັ້ນນະ? ຂາຍໄຂ່ມົດແດງ. ໃສໆ ມາເບິ່ງແດ່. ໂອ້ ໂດຍ ໂດຍ ໂດຍ. ອໍ ມີແຕ່ໂຕຕຶງໆ ອັນນີ້. ອໍ ມັນຖືກນ້ຳແລ້ວບໍ່ເອື້ອຍ? ບໍ່. ຍັງບໍ່ຖືກນ້ຳເລີຍ. ໂດຍ ເຈົ້າໃສ່ແປ້ງບໍ່? ບໍ່. ດຽວສົດໆ ປາມັນໄຫຼອອກເອງ. ຈັບເດີ ເບິ່ງ ເບິ່ງນີ້. ແຊບ ແຊບ. ກ່ອງ 10,000. ໂດຍ. ມີຈັກກ່ອງອັນນີ້? ຂ້ອຍບໍ່ຮູ້ນັບ. ບໍ່ຮູ້ນັບ. ໂດຍ. ໂອ້ ເອົາ ດຽວໄປນັ່ງຖ້າເຮົາຢູ່ບ່ອນຮົ່ມໆເດີ ດຽວເຮົາລົງໄປຫາເດີ. ໄປພີ່ນ້ອງເອີຍເນາະ ເຫັນເອື້ອຍເພິ່ນມາເຊົ່າຂາຍໄຂ່ມົດແດງເດີພີ່ນ້ອງເອີຍເນາະ. ສະບາຍດີ. ໂດຍ ໄດ້ໄປນັ່ງບ່ອນຮົ່ມໆໜ້ອຍກໍໄດ້ປະ. ຢ້ານເຈົ້າແດດປະ. ພີ່ນ້ອງເອີຍເນາະ. ໂອ້ ຂາຍໄຂ່ມົດແດງ ໄປແຍ່ເອງ. ໂອ້ ຂຶ້ນເອງ ຂຶ້ນເອງເລີຍ. ໂຕ ຜົວບໍ່ມີບໍ່? ເອົ້າ ບໍ່ມີຜົວ. ລ້ຽງລູກຜູ້ດຽວສີ່ຄົນ. ໂອ້ ໂດຍ ໂດຍ ໂດຍ. ເລີຍໄປຫາໄຂ່ມົດແດງລ້ຽງລູກບາດນີ້. ພີ່ນ້ອງເອີຍ. ໃຫ້ນອນຢູ່ເຮືອນ ໂດຍ. ເວົ້າໃໝ່ ເວົ້າໃໝ່. ຜົວບໍ່ໃຫ້ນອນ. ເນັບໃສ່. ຂ້ອຍກໍທຸກ ພໍ່ກໍເຈັບ. ບໍ່? ໂດຍ. ຄັນເວລາກໍ ເວລາເຂົາ ຂ້ອຍນີ້ໄປຫາໜໍ່ໄມ້ ໄປຂາຍໜໍ່ໄມ້ ໂດຍ ໄດ້ເງິນກໍ ໄດ້ເງິນຢູ່ ຜົວໃຫ້ນອນຢູ່ເຮືອນ. ຄັນບໍ່ໄດ້ເນາະ ບໍ່ໄດ້ເງິນ ຜົວບໍ່ໃຫ້ນອນ. ແນວນັ້ນບໍ່? ໂດຍ ຜົວໄລ່ໜີຕະຫຼອດເລີຍ. ໂອ້ ຍາມໄປຫາເງິນໄດ້ແຫຼະໃຫ້ນອນເຮືອນ. ໂດຍ. ຍາມຫາເງິນບໍ່ໄດ້ແຫຼະບໍ່ໃຫ້ນອນ. ໂດຍ. ເອົາ ຄືແນວນັ້ນນະ. ແມ່ນຢູ່ບໍ່ ຜົວເມຍກັນນະ? ແມ່ນ. ຄັນເວລາມີເງິນກໍຜົວໃຫ້ນອນ. ໂດຍ. ເວລາບໍ່ມີເງິນຜົວບໍ່ໃຫ້ນອນ. ເຈົ້ານີ້ໄປອາໄສຢູ່ໃນເຮືອນຜົວ? ບໍ່ແມ່ນ. ໂດຍ. ບໍ່? ຢູ່ເຮືອນຜົວນີ້ກໍເຂົາດີແລ້ວ ຂ້ອຍນີ້ດີເຮືອນພໍ່ແລ້ວ ຜົວໄລ່ໜີຕະຫຼອດເດ້. ໂດຍ. ເມືອເຮືອນຫຼັງແລ້ວ. ລ້ຽງລູກຜູ້ດຽວສີ່ ລ້ຽງລູກຜູ້ດຽວສີ່ຄົນ ແລ້ວປະກັນແລ້ວຮຽບຮ້ອຍ ຜົວ. ໂດຍ. ປະໄດ້ຈັກປີແລ້ວ? 2 ເດືອນນີ້ແລ້ວ. ປະໄດ້ 2 ເດືອນ. ໂດຍ. ໂອ້ ເອົາ ດຽວຖ້າແປັບໜຶ່ງເດີ. ໂດຍ. ດຽວຍ່າງມາເອົານີ້ກ່ອນແປັບໜຶ່ງ. ໂອ້ ພີ່ນ້ອງເອີຍເນາະ ເຫັນລາວແຄມທາງແລ້ວ ພີ່ນ້ອງເອີຍເນາະ ເຫັນລາວຢູ່ແຄມທາງ ກໍເລີຍວ່າ ແມ່ເພິ່ນມາຂາຍໜໍ່ໄມ້ ພີ່ນ້ອງເອີຍເນາະ. ໄດ້ຕົ້ນໄດ້ ພີ່ນ້ອງເອີຍເນາະ. ແຕ່ກີ້ນະ ພີ່ນ້ອງເນາະ ເຄີຍມີຜົວ ແຕ່ວ່າປະກັບຜົວລຽບຮ້ອຍ ພີ່ນ້ອງເອີຍເນາະ. ຈັກເປັນເລື່ອງສາເຫດຫຍັງກໍບໍ່ຮູ້ ພີ່ນ້ອງເອີຍ ດຽວໄປຖາມລາວອີກເທື່ອໜຶ່ງເນາະ ພີ່ນ້ອງເນາະ. ດຽວທາງບ່າວນິວຂໍເອົາໝີ່ໃຫ້ເພິ່ນກ່ອນເດີ ພີ່ນ້ອງເດີ ເນາະ. ດຽວຈະແບ່ງໝີ່ໃຫ້ເພິ່ນກ່ອນ ພີ່ນ້ອງເອີຍ ຈັກເລັກຈັກນ້ອຍນະ ພີ່ນ້ອງເນາະ. ເຫັນແລ້ວກໍອີ່ຕົນເດ້ ພີ່ນ້ອງເອີຍ ເຫັນແລ້ວກໍອີ່ຕົນເນາະ. ຄົນມີລູກສີ່ຄົນວ່າຊັ້ນເນາະ ພີ່ນ້ອງເນາະ. ເດີ ແກະໝີ່ກ່ອນ ພີ່ນ້ອງເອີຍ. ຕໍ່ ເຮົາຂໍນີ້ ເອົາໄມ້ມາໃຫ້ເຮົາກ່ອນນະ ດຽວໃສ່ນີ້ກ່ອນ. ນີ້ ຕຽມໂຕບໍ່ທັນ ບາດນີ້ກໍໄດ້. ອ່ະ ເນັບໃສ່ຄືເກົ່າ. ລ້ຽງລູກຜູ້ດຽວສີ່ຄົນ. ໂດຍ. ທາງເອື້ອຍອາຍຸຈັກປີແລ້ວ? ຮອດແລ້ວ 30 ເດີ. 30 ປີ. ໂດຍ. ໃຊ່ ບໍ່ມີເງິນຄືມີຮອດສອຍຄຳຫັ້ນນະ? ຄຳນີ້ຄຳ ບໍ່ແມ່ນຄຳຄືເລີ. ບໍ່ແມ່ນຄຳແທ້. ໂດຍ. ຄຳປອມ. ໂດຍ. ເຂົາສັ່ງຢູ່ໂທລະສັບເດ້. ສັ່ງໃນໂທລະສັບ. ໂດຍ. ຢາກໃສ່ຄືໝູ່. ໂດຍ. ກໍເລີຍຊື້ມາ. ໂດຍ. ຍາມດອງເດ້ ດອງເຂົ້າຢູ່ບ້ານນີ້ເດ້. ໂດຍ ຈະໄປດອງມາມື້ນີ້. ໂດຍ. ແລ້ວໄປຫາໄຂ່ມົດແດງມາຂາຍກ່ອນ. ໂດຍ. ກ່ອງ 10 ພັນອັນນີ້. ໂດຍ. ຫຼຸດໄດ້ບໍ່? ໄດ້. ຫຼຸດໄດ້ເທົ່າໃດ? ຫຼຸດ ຈັກ ໜຶ່ງຈັກກ່ອງ ເຮົາບໍ່ຮູ້. ມັນມີຈັກກ່ອງກໍບໍ່ຮູ້ຊ້ຳ. ໂດຍ. ເບິ່ງເດີ ເຮົາຊິນັບເດີ. ໜຶ່ງກ່ອງ ສອງກ່ອງ ສາມກ່ອງ ສີ່ກ່ອງ ຫ້າກ່ອງ ຫົກກ່ອງ ເຈັດກ່ອງ ແປດກ່ອງ ມີແປດກ່ອງນີ້ເອື້ອຍ. ແປດກ່ອງ. ແມ່ນບໍ່? ໂດຍ. ຖືກບໍ່ແປດກ່ອງ? ຖືກບໍ່ ໂດຍ ພີ່ນ້ອງ? ແປດກ່ອງ ພີ່ນ້ອງເອີຍ ໝົດນີ້ມີແປດກ່ອງ ຖືກບໍ່? ຂ້ອຍກໍບໍ່ຮູ້ດາ ຖືກມາ. ບໍ່ຮູ້ໜັງສືເລີຍ. ໂດຍ. ຫາກສັ່ງໂທລະສັບເປັນ? ບໍ່ເປັນຊ້ຳ. ບໍ່ເປັນ. ໃນທັງໝົດນີ້ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ກ່ອງເອື້ອຍເອີຍ. ຂອບໃຈຫຼາຍໆ. ໂດຍ. ເອື້ອຍບໍ່ຮູ້ເດ້. ມັນມີລວມໝົດ 14 ກ່ອງ. 14 ກ່ອງນີ້ເທົ່າໃດບາດນີ້? ແສນໜຶ່ງລະໄດ້. ຫຼຸດແສນໜຶ່ງ. ແສນໜຶ່ງລະເອົາ. ບໍ່? ໂດຍ. ຄືຖືກແທ້ ຄືມາໃຈດີແທ້. ໃຈດີເອີຍ. ບໍ່? ໂດຍ. ເຮືອນຊານເຈົ້າຢູ່ໃສເອື້ອຍ? ຢູ່ບ້ານສະແລວເດ້. ບ້ານສະແລວ. ໂດຍ. ມີຄົນເຄີຍໄປຖ່າຍເຈົ້າແລ້ວບໍ່? ມີແລ້ວ. ບ່າວລາວເດ້. ບ່າວລາວສະຕູດິໂອ. ໂດຍ. ບ່າວລາວ ເຄີຍໄປຖ່າຍ. ໂດຍ. ເຈົ້າເຄີຍຖືກຊ່ວຍເຫຼືອແລ້ວບໍ່? ຊ່ວຍເຫຼືອ ຊ່ວຍເຫຼືອ ຊ່ວຍເຫຼືອແຕ່ຊື້ເຂົ້ານີ້ແຫຼະ ຊື້ອາຫານກິນນີ້ແຫຼະ. ລູກສີ່ຄົນ ມີຜູ້ຍິງຫຼືຜູ້ຊາຍ? ຜູ້ຊາຍສາມ ຜູ້ຍິງຜູ້ໜຶ່ງ. ຜູ້ຊາຍສາມ ຍິງໜຶ່ງ. ໂດຍ. ອາຍຸຜູ້ຍິງຈັກປີ? ອາຍຸຜູ້ຍິງ 5 ປີ. ອາຍຸຜູ້ຊາຍຜູ້ທີສອງ? ຜູ້ຊາຍ 3 ປີ ທີສອງ ທີໜຶ່ງ 8 ປີ. 8 ປີ ໃຫຍ່ສຸດ. ໂດຍ. 8 ປີ. ໂດຍ ເອົານ້ອງເດ້. ເອົານ້ອງ ຕອນນີ້ ໂດຍ ເອົານ້ອງຢູ່. ດູໝັ່ນຂະຫຍັນໄດ໋ ລາວກັບພີ່ນ້ອງເອີຍເນາະ. ເອື້ອຍກໍທຸກນ້ອງເອີຍ. ໂດຍ. ຢູ່ກໍຢູ່ເຮືອນ ຢູ່ເຮືອນອ້າຍ. ໂດຍ. ທຸກມື້ເຈົ້າຢູ່ເຮືອນຫຼັງຈະເປັນແນວໃດ ໃຫຍ່ບໍ່? ນ້ອຍ. ສ່ຳໃດ? ສ່ຳປະມານ ມີແນວປຽບໄດ້ຢູ່ບໍ່ແຖວນີ້? ນ້ອຍໆ ນ້ອຍໆ. ແນມຫາແນວປຽບກໍບໍ່ເຫັນ ແນມໄປທາງໃດມີແຕ່ເຮືອນຫຼັງໃຫຍ່ໆ ພີ່ນ້ອງເອີຍ. ໂດຍ. ສ່ຳບໍ່? ສົມມຸດສ່ຳຫ້ອງນ້ຳນະ ສ່ຳບໍ່? ສ່ຳນີ້ລະ. ສ່ຳຫ້ອງນ້ຳ ແຕ່ວ່າເປັນເຮືອນໄມ້. ເຮືອນເກົ່າ. ຮະ? ເຮືອນເກົ່າ. ມັນເປັນເຮືອນໄມ້ບໍ່? ບໍ່ແມ່ນ ເຮືອນເກົ່າ. ເຮືອນເກົ່າ. ໂດຍ ເຮືອນເອື້ອຍຂ້ອຍ. ມັນເປັນເຮືອນໄມ້ບໍ່? ໂດຍ ເຮືອນເອື້ອຍຂ້ອຍຕາຍເດ້ ເຂົາຢູ່. ໂດຍ ແລ້ວເປັນເຮືອນຫຼັງໄມ້ເນາະ. ໂດຍ. ບໍ່ແມ່ນເຮືອນຫຼັງໃໝ່ ເຮືອນຫຼັງໄມ້. ໂດຍ. ພີ່ນ້ອງເອີຍ 14 ກອງເນາະ ກອງລະ 10 ພັນ ກະ 140,000 ແມ່ນບໍ່? 100,000 ລະເອົາ. 100,000 ກໍເອົາ. ໂດຍ. ໃຈດີເນາະ. ໂດຍ. ເຮົາຊິໃຫ້ 140,000 ກໍບໍ່ເອົາ ເອົາ 100,000 ພີ່ນ້ອງເອີຍ. ມີບໍ່ຖົງຢາງ? ບໍ່ມີ. ບໍ່ມີຮອດຖົງຢາງເລີຍ. ໂດຍ. ພີ່ນ້ອງເອີຍ ເຮັດຈັ່ງໃດບັດນີ້ ບໍ່ມີຖົງຢາງກໍບໍ່ໄດ້ຂາຍເທົ່ານັ້ນແຫຼະ. ເອື້ອຍກໍ ຮະ? ເອື້ອຍກໍຕັ້ງໃຈລ້ຽງລູກສີ່ຄົນເດ້ ໄປຫານີ້. ໂດຍ. ລູກຢາກກິນຂະໜົມແດ່. ຄັນວ່າເຮົາຊິໄປຊື້ຖົງຢາງມາໃສ່ ເພິ່ນກໍບໍ່ມີເງິນເນາະ. ໂດຍ. ຈັ່ງໃດກໍສູ້ໆແຫຼະເອື້ອຍເອີຍເນາະ. ໂດຍ. ຂໍຖາມຊື່ສຽງລຽງນາມເຈົ້າແດ່ ເປັນຈັ່ງໃດ ຊື່ແນວໃດ? ຊື່ແມ່ນ້ອງເອິງ. ຮະ? ແມ່ນ້ອງເອິງ. ແມ່ນ້ອງເອິງ. ໂດຍ. ຊື່ແທ້ໆເຈົ້າເດ? ຊື່ນາງສີ. ນາງສີ. ໂດຍ ລູກ ແມ່ໃຫຍ່ສີບໍ່ມັກ ມັກມີແມ່ນບໍ່? ໂດຍ. ຊື່ນາງສີ ພີ່ນ້ອງເອີຍເນາະ ຫຼືວ່າສາວສີເນາະ. ຄັນວ່າເປັນເພງກະແມ່ໃຫຍ່ສີລາວບໍ່ມັກ ມັກມີນະ ພີ່ນ້ອງເອີຍເນາະ. ຕໍ່ ເບິ່ງ ຖ້າເອົາເດີ ແປະຖົງຢາງໃຫ້ກ່ອນ. ໂດຍ. ພີ່ນ້ອງເອີຍ ເຫັນແລ້ວກໍອີ່ຕົນເນາະ. ເຮັດຈັ່ງໃດ ຊີວິດຄົນເຮົາ ພີ່ນ້ອງເອີຍ ລ້ຽງລູກສີ່ຄົນ ບໍ່ແມ່ນເລື່ອງງ່າຍ ພີ່ນ້ອງເອີຍ. ລ້ຽງລູກລຳພັງສີ່ຄົນ ພີ່ນ້ອງເອີຍ. ຕໍ່ ເອົາໃສ່ເຮົາໝົດນະ ເບິ່ງມັນແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອັດ ສອງ ສາມ ສີ່ ຖືກລະ. ໄປໃສນະ? ບ່າວຍາວ ບ່າວບຸນ ບ່າວໄລ ພີ່ນ້ອງເອີຍເນາະ. ພາກັນອັດສາມອັດສີ່ ພີ່ນ້ອງເອີຍ. ພາກັນໄປທາງໃດ? ຂ້ອຍຕັ້ງໃຈລ້ຽງລູກສີ່ເດ້. ໂດຍ. ຈັ່ງໃດກະ ພີ່ນ້ອງເອີຍເນາະ ຝາກພິຈາລະນາເບິ່ງແດ່ເດີ ພີ່ນ້ອງເອີຍເນາະ. ເພາະວ່າທາງເອື້ອຍເພິ່ນກໍລ້ຽງລູກຜູ້ດຽວສີ່ຄົນ ພີ່ນ້ອງເອີຍເນາະ. ລ້ຽງປາກຕົວເອງກໍຍັງບໍ່ຢາກກຸ້ມແຫຼະ ລ້ຽງລູກອີກ ພີ່ນ້ອງເອີຍ. ໄກເຕີບບໍ່ຍ່າງມານີ້? ໄກ. ໂດຍ ໂດຍ. ເວົ້າງ່າຍກໍເປັນແມ່ຮ້າງນະເນາະເຈົ້າເນາະ. ໂດຍ. ແມ່ຮ້າງລູກຕິດ. ໂດຍ. ພີ່ນ້ອງເອີຍ ມື້ເຜື່ອຮອດເຊໂນຊິບໍ່ບູດບໍ່ເອື້ອຍ? ເຮົາຊິເມືອເຊໂນພຸ້ນໄດ໋ນີ້ໄດ໋. ເຈົ້ານີ້ບໍ່? ຮະ? ເຈົ້າບໍ່? ຮະ? ເຈົ້າບໍ່? ໂດຍ ເຮົາຊິເມືອເຊໂນ. ມັນບໍ່ໄດ້ບູດ. ບໍ່ບູດບໍ່? ບໍ່. ໃສ່ຖົງ ໃສ່ຖົງ. ເຈົ້ານັບເບິ່ງແດ່ເດີ ມັນມີຄົບ ນັບບໍ່ເປັນອີກຕິ? ຖືກບໍ່ ເຮົານັບ 14 ອັນນະ? ຖອນເງິນມື້ວານນີ້ເດ້ ຂ້ອຍໄປຂາຍມົດແດງ. ໂດຍ. ລາວຖອນເງິນ ເຂົາຊື້ກ່ອງໜຶ່ງ. ໂດຍ. ຊື້ເງິນແບ 50 ຂ້ອຍຖອນນະ 50 ຂ້ອຍບໍ່ຮູ້ເງິນ. ໂດຍ ເງິນແບ 50 ຖອນເຂົາອີກແບ 50. ໂດຍ. ອ້າວ ແປວ່າໄດ້ອີກລະລ້າບາດນີ້. ຂ້ອຍບໍ່ຮູ້. ບໍ່ໄດ້ຫຍັງເລີຍ ຊື້ມາ. ຂ້ອຍບໍ່ເອົາ ເພິ່ນຍັງຈະຖອນເຮົາ 50 ຂ້ອຍບໍ່ຮູ້ເງິນ. ໂດຍ ບໍ່ຮູ້ເງິນເນາະ ເປັນໄດ້ແຕ່ອີ່ຕົນ ພີ່ນ້ອງເອີຍ ຮູ້ແຕ່ວ່າກ່ອງ 10 ພັນ. ໂດຍ. ພີ່ນ້ອງເອີຍ ໂດຍ ໄດ້ແລ້ວ ບໍ່ເກັບກະຢ່າ ປ່ອຍມັນໄປຊະ. ກໍພີ່ນ້ອງເອີຍເນາະ ຂອບໃຈຫຼາຍໆເດີ. ເອົາແມ່ໃຫ້ແມ່ກ້ອຍກິນ ແຕ່ຈັກບໍ່ຮູ້ແລ້ວກິນໄດ້ບໍ່ ພີ່ນ້ອງ ໂທຖາມກ່ອນ ຄະແນນກິນບໍ່ໄດ້ກະຊິໃຫ້ທາງບ່າວຍາວແຫຼະ ເພິ່ນເຮັດສູ່ກິນ ພີ່ນ້ອງເອີຍເນາະ. ເທົ່າໃດນີ້ໝົດນີ້? ວ່າ 100,000. ແສນດຽວ? ໂດຍ. ເອົ້າ ລາຄາມັນຮອດ 140,000 ພຸ້ນໃດ໋ ບໍ່ເອົາບໍ່ 40 ພັນ? ຮະ? ຢາກໃຫ້ແຕ່ 100,000 ຢາກເອົາແຕ່ 100,000 ບໍ່? ພີ່ນ້ອງເອີຍ ເຮັດຈັ່ງໃດຊັ້ນ ນ້ຳໃຈເນາະ ຮັບໄວ້ ບ່າວນິວກໍໄດ້ ເພິ່ນຢາກໄດ້ 100,000 ເອົາ ເຮົາໃຫ້ເຈົ້າ 100,000 ເດີ ຂອບໃຈເດີ ແລ້ວກໍສ່ວນໂຕນີ້ ເຮົາເອົາໃຫ້ລູກເຈົ້າ ຫຼືວ່າໃຫ້ເຈົ້າແມ່ນຊື້ຂອງກິນເດີ ອັນນັ້ນເງິນໄຂ່ມົດແດງ ອັນນີ້ເງິນເຮົາໃຫ້ລ້າໆ ເອົາ ຊັ້ນນະ ເຈົ້າມີນ້ຳໃຈ ເຮົາກໍມີນ້ຳໃຈຄືກັນແຫຼະວະ ບໍ່ຍອມໄດ໋ເຮົາ ແລ້ວກໍ ຂອບໃຈຫຼາຍໆເດີ ມີເດີ ເດີ ເຕັມຖົງແມ່ນກິນເດີ ເອົາແມ່ນເມືອສູ່ລູກສູ່ຫຼານກິນເນາະ ມາມ່າ ພີ່ນ້ອງເອີຍ ເພິ່ນມີນ້ຳໃຈໃຫ້ເຮົາ ເຮົາກໍມີນ້ຳໃຈໃຫ້ເພິ່ນ ພີ່ນ້ອງເອີຍເນາະ ໃຈແລກໃຈເລີຍ ພີ່ນ້ອງເອີຍເນາະ. ອັນນີ້ກໍເປັນໄຂ່ມົດແດງເດີພີ່ນ້ອງເດີເນາະ ດຽວຊິເອົາເມືອເຮັດກິນພີ່ນ້ອງເອີຍເນາະ ເມືອໃຫ້ແມ່ເພິ່ນກິນໄດ້ບໍ່ ເພາະວ່າແມ່ບ່າວນິວກໍບໍ່ສະບາຍຢູ່ໄດ໋ພີ່ນ້ອງເອີຍເນາະ ຄືຮູ້ຫັ້ນແຫຼະ ພີ່ນ້ອງເອີຍ ສູ້ໆເດີເດີ ຈັ່ງໃດກະ ຈະໄປຫາເອງເລີຍ ຂຶ້ນກົກໄມ້ເອງເລີຍ ໂອ້ ບໍ່ຢ້ານຕົກບໍ່? ຄັນສູງກວ່າກໍຄ່ອຍຂຶ້ນບໍ່ໄດ້ ໂດຍ ສູງທຳມະດາຄ່ອຍຂຶ້ນໄດ້ ໂດຍ ເຈົ້າຊື່ແມ່ໃຫຍ່ສີເນາະ ໂດຍ ໂອເຄ ຖ້າວ່າຂຶ້ນມາຮອບໜ້າ ມີໂອກາດກໍຊິໄປຢ້ຽມໄປຢາມເດີ ໂດຍ ຢູ່ບ້ານສະແລວເນາະ ໂດຍ ຢູ່ບ້ານໜອງນ້ຳແມ່ນບໍ່? ບໍ່ແມ່ນ ບໍ່ແມ່ນ ຢູ່ບ້ານສະແລວເດ້ ນາງສຸດາ ນາງ ໂດຍ ເອົາໄປແລ້ວຈັ່ງວ່າກັນ ດຽວຖາມອ້າຍເພິ່ນ ຄະແນນວ່າມີໂອກາດໄດ້ຂຶ້ນມາ ບ້ານເຈືອງເດ້ ບ້ານອາເຈືອງເດ້ ໂອ້ ບ້ານອາເຈືອງ ໂດຍ ໂອ້ ນ້ອງຜົວຂ້ອຍນີ້ ອັນນັ້ນນ້ອງຜົວເຈົ້າ ໂດຍ ນ້ອງແທ້ໆເລີຍ ໂດຍ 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 ເວລາລູກເຈັບກະຂ້ອຍໄປໂຮງໝໍລະ ຜົວບໍ່ໄດ້ຊົນເລີຍ ໄປແຕ່ຜູ້ດຽວຂ້ອຍນີ້ ເວລາເຈົ້າອອກລູກຫະ ໂດຍ ເອົາລອງເລົ່າມາເບິ່ງ ເປັນຈັ່ງໃດ? ຜົວບໍ່ສົນເລີຍ ບໍ່ເຊັກແຄໃສ່ໃຈເລີຍ ໂດຍ ຜົວກະ ໃນນາທີນັ້ນເຈົ້າຄິດແນວໃດຊັ້ນນະ ແບບຜົວວ່າ ຜົວບໍ່ໄປນຳ ຄິດຢ້ານ ຄິດແບບ ຂ້ອຍທຸກອີ່ຫຼີເດ້ ຂ້ອຍຢາກປະກັນ ຂ້ອຍທຸກອີ່ຫຼີ ໂດຍ ຜົວກະເວົ້າ ຂ້ອຍກະບໍ່ໄດ້ເໝາະສົມເລີຍກັບເມຍ ຜົວເວົ້າຂ້ອຍນີ້ເດ້ ຂ້ອຍຢູ່ແຕ່ 10 ປີ ໂດຍ 10 ປີ ວັນນີ້ກະຜົວໄລ່ໜີຕະຫຼອດເລີຍ ຂ້ອຍບໍ່ຢາກຢູ່ ຂ້ອຍເມືອເຮືອນຫຼັງເລີຍ ໄລ່ໜີຕະຫຼອດເລີຍ ເຂົ້າກະໜຶ້ງເຂົ້າ ຜົວບໍ່ໃຫ້ກິນເລີຍ ເຂົ້າກະບໍ່ໃຫ້ກິນ ໂດຍ ເອົາ ຄືເຮັດແນວນັ້ນຊັ້ນນະ? ຄືຜົວບໍ່ຢາກຂ້ອຍນີ້ເດ້ ບໍ່ຢາກໃຫ້ເຈົ້າຢູ່ນຳ? ບໍ່ ຢູ່ຕ່າງກັນແລ້ວ ໂອ້ ນີ້ມັນເຮັດຜົວຂ້ອຍ ເຂົາບອກ ແມ່ເອີຍ ຂ້ອຍບໍ່ມີເຂົ້າກິນເດ້ ຈັ່ງໃດກໍສູ້ໆແຫຼະ ຜ່ານໄປແລ້ວ ເພິ່ນກໍແຍກທາງຈາກເຮົາແລ້ວແມ່ນບໍ່? ໂດຍ ຈັ່ງໃດກໍສູ້ໆເອົາເນາະ ລ້ຽງເອົາລູກກໍໄດ້ ສູ້ໆເນາະ ພີ່ນ້ອງເອີຍ ຄຳວ່າສູ້ ສູ້ໄດ້ທຸກຢ່າງ ພີ່ນ້ອງເອີຍເນາະ ຈັ່ງໃດກໍສູ້ໆຫັ້ນແຫຼະ ມີແຕ່ຄຳວ່າສູ້ນີ້ແຫຼະ ມັນເຮັດໃຫ້ເຮົາມີກຳລັງໃຈເອີຍເນາະ ໂດຍ ສູ້ເພື່ອລູກເນາະ ເຮັດຈັ່ງໃດກໍສູ້ເພື່ອລູກ ເຖິງວ່ານັ້ນນີ້ກະ ດຽວນີ້ ເປັນແມ່ເນາະ ທຸກສ່ຳໃດກໍສູ້ ດຽວນີ້ກໍເອື້ອຍຕັ້ງໃຈຢາກລ້ຽງລູກ ໂດຍ ຢາກລ້ຽງລູກຜູ້ດຽວ ໂດຍ ເຂົ້ານ້ຳສຳປາກໍມີກິນຢູ່ບໍ່ຢູ່ເຮືອນ? ບໍ່ມີ ບໍ່ມີໄຮ່ບໍ່ມີນາ ໂດຍ ໄຮ່ກໍບໍ່ມີ ໂດຍ ໂອ້ ພີ່ນ້ອງເອີຍເນາະ ໄຮ່ກໍເຮັດ ມີແຕ່ເປົາໜຶ່ງ ໂອ້ ໄດ້ເປົາດຽວ ໂດຍ ມັນພໍກິນບໍ່ນະເນາະ ພໍກິນ ພີ່ນ້ອງເອີຍ ຈັ່ງໃດກໍສູ້ໆຫັ້ນລະເນາະ ໂດຍ ເຮົາກໍຊິໄປປ່າກ່ອນໄດ໋ ບັດນີ້ໄດ໋ ໂດຍ ຈັ່ງໃດກໍສູ້ໆ ເປັນກຳລັງໃຈໃຫ້ ຂອບໃຈເດີ ໃຫ້ສຸຂະພາບແຂງແຮງເດີ ໃຫ້ຢູ່ດີມີແຮງເດີ ໂດຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ຄິດສິ່ງນັ້ນໄດ້ສິ່ງນີ້ເດີ ໂດຍ ໃຫ້ເທວະດາຮັກແພງເດີ ໃຫ້ຢູ່ດີມີແຮງຫຼາຍໆເດີ ໃຫ້ລ່ຳໃຫ້ລວຍເດີ ໂດຍ ສາ ຈົ້າຄືກັນເດີ ສູ້ໆ ເປັນກຳລັງໃຈໃຫ້ ເຮົາກໍໄດ້ ເຈົ້າຄືກັນ ແລະເມືອມີແຕ່ໄປຊື້ຂະໜົມໃຫ້ລູກ ແລ້ວກະເອົາມາມ່າຕົ້ມໃຫ້ເພິ່ນເດີ ຕົ້ມສູ່ເພິ່ນກິນເນາະ. ໄດ້ຈັກມື້ມາມ່າຊ່ຳນີ້ນະ? ໄດ້ສອງສາມມື້. ໂອ້ ມື້ລະສອງສາມຫໍ່ເນາະ. ຈັ່ງໃດກໍສູ້ໆຫັ້ນລະ. ໄປ ເມືອບາດນີ້ ເມືອຫາລູກຫາຫຼານບາດນີ້. ເອົາ ພີ່ນ້ອງເອີຍ ບາຍບາຍແດ່ ບາຍບາຍປ້າລຸງແດ່. ໂດຍ ໄປລູກເມືອບາດນີ້. ໄປພີ່ນ້ອງເອີຍເນາະ ອີ່ຕົນເພິ່ນພີ່ນ້ອງເອີຍ ກໍໄດ້ຊື້ຊ່ອຍເນາະ. ເມືອແລ້ວພີ່ນ້ອງເອີຍເນາະ. ບາຍບາຍ ບາຍບາຍ. ພີ່ນ້ອງເອີຍ ໄປ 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 ເມືອບາດນີ້. ໄດ້ເຫັນຮອຍຍິ້ມເພິ່ນແລ້ວກໍດີໃຈລະພີ່ນ້ອງເອີຍເນາະ. ບາດນີ້ບໍ່ຫວັງຫຍັງຫຼາຍພີ່ນ້ອງເອີຍ ຫວັງຮອຍຍິ້ມເນາະພີ່ນ້ອງເນາະ. ເມື່ອໃດທີ່ເພິ່ນມີຄວາມສຸກ ບາດນີ້ກໍມີຄວາມສຸກກັນແລ້ວພີ່ນ້ອງເອີຍເນາະ. ບໍ່ໄດ້ເວົ້າອັນນະເອົາໄດ໋ພີ່ນ້ອງເອີຍເນາະ. ໃຈບ່າວນິວມັກແບບນີ້ພີ່ນ້ອງເອີຍເນາະ ມັກແບບຊ່ວຍເຫຼືອ ແລ້ວກໍໄດ້ເຫັນເພິ່ນຍິ້ມຫັ້ນນະ ເຫັນຮອຍຍິ້ມເພິ່ນຫັ້ນນະພີ່ນ້ອງເອີຍເນາະ. ຖ້າວ່າໃຈບໍ່ມັກແທ້ ບ່າວນິວບໍ່ມາແບບນີ້ດອກພີ່ນ້ອງເອີຍເນາະ. ບາງຄົນກໍຍັງຄິດວ່າບ່າວນິວນີ້ເຮັດເອົາຫັ້ນນະ. ອີ່ຕົນພີ່ນ້ອງເອີຍເນາະ ຄະແນນວ່າບ່າວນິວມີເງິນມີຄຳນີ້ກະຢາກໃຫ້ຫຼາຍກວ່ານີ້ໄດ໋ພີ່ນ້ອງເອີຍເນາະ. ເພາະວ່າຄືພີ່ນ້ອງຮູ້ແຫຼະ ໂຄສະນາເຮົາມັນກໍບໍ່ຫຼວງບໍ່ຫຼາຍພໍປານໃດພີ່ນ້ອງເອີຍ ມີພໍໄດ້ບິໄດ້ແບ່ງພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ອັນທີ່ຈິງໂຕເອງກະບໍ່ໄດ້ມີພີ່ນ້ອງເອີຍເນາະ ກະຢາກໃຫ້ ບາງເດືອນກະໄດ້ຢືມເງິນພີ່ນ້ອງເອີຍ ໂຕເອງຫັ້ນນະ ແຕ່ກະຢາກຊ່ອຍໝູ່ເດ້ພີ່ນ້ອງເອີຍ. ບາດນີ້ຄິດໄດ້ເລີຍວ່າຫຼາຍຄູ່ຫຼາຍຄົນກະບໍ່ມີໃຜຢາກເອົາເງິນໂຕເອງມາໃຫ້ຜູ້ອື່ນດອກເນາະພີ່ນ້ອງເນາະ ຫາມາແທບລົ້ມແທບຕາຍພີ່ນ້ອງເອີຍເນາະ. ກະບໍ່ໄດ້ວ່າໂຕເອງດີເນາະພີ່ນ້ອງເນາະ ແຕ່ກະຄິດໄປຄິດມາແລ້ວກະ ພີ່ນ້ອງເອີຍເນາະ ນ້ອຍນັກແຫຼະທີ່ມີຄົນແບບທີ່ວ່າເອົາເງິນໂຕເອງໄປຈົກໃຫ້ໝູ່ນະ ກະທັ່ງວ່າໂຕເອງນີ້ຫາມາກະແທບລົ້ມແທບຕາຍໄດ໋ພີ່ນ້ອງເອີຍເນາະ. ຄືແບບທາງບ່າວນິວໄປແຕ່ລະມື້ນີ້ກະແມ່ນໄດ້ເງິນຈາກໂຄສະນາຢູທູບ ແຕ່ກະບາງເດືອນກະໝົດກ່ອນເນາະພີ່ນ້ອງເນາະ ບາງເດືອນກະ ຄືແບບເດືອນກີ້ນີ້ບ່າວນິວບໍ່ໄດ້ໄດ້ເງິນໄດ໋ພີ່ນ້ອງເອີຍເນາະ ບ່າວນິວໄດ້ເງິນແຕ່ໝື່ນໜ້ອຍໆ ແຕ່ກະມາເຊໂປນຮອບດຽວກະໝົດແລ້ວ ໝື່ນໜຶ່ງກະ 6 ລ້ານພີ່ນ້ອງເອີຍເນາະ. ມາເຊໂປນຮອບດຽວກະໝົດແລ້ວ ແຕ່ເປັນຫຍັງບ່າວນິວຄືເຮັດເນາະ ໃຈມັກພີ່ນ້ອງເອີຍເນາະ ໃຈມັກພີ່ນ້ອງເອີຍ. ບ່າວນິວກະມັກແຫຼະ ມັກດ້ານການຊ່ວຍເຫຼືອນີ້ກະເປັນກູ້ໄພ ເປັນກູ້ໄພນີ້ແຮງບໍ່ໄດ້ຫຍັງເລີຍ ຈົກເງິນ ຂໍເງິນພໍ່ເງິນແມ່ເນາະພີ່ນ້ອງເນາະ ແຕ່ກີ້ກະໄດ້ ແຕ່ວ່າມາເຮັດຢູທູບນີ້ເຮົາໄດ້ຊ່ອຍຄົນນຳ ແລະເຮົາກະໄດ້ເງິນຈາກໂຄສະນານຳເນາະພີ່ນ້ອງເນາະ ແລະກະໄດ້ຄວາມຮັກຄວາມແພງຈາກຜູ້ໃຫຍ່ FC ນຳພີ່ນ້ອງເອີຍເນາະ. ກະເລີຍວ່າເລືອກເດີນທາງນີ້ ບ່າວນິວກະໄດ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ເວົ້າຫຼາຍພີ່ນ້ອງເອີຍເນາະ ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີເນາະ. ສະບາຍດີ ບາຍບາຍ.